ສີນາງ ຄັນສົມມຸດວ່າອ້າຍມານະ ຈະມານັ່ງກັບແມ່ເຈົ້າຢູ່ພີ້ ບໍ່ແມ່ນວ່າຊິໄປຢູ່ເທິງຫົວແມ່ເດີ. ນັ່ງດີໆ ນັ່ງດີໆ ເບິ່ງອ້າຍຊິບອກນີ້. ໂດຍ. ປານນັ້ນນະພີ່ນ້ອງ ລູກລາວ. ກາບສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາເຂົ້າມາບ້ານກາງພີ່ນ້ອງ. ມື້ວານນີ້ໄດ້ເວົ້ານຳເຂົາເຈົ້າວ່າຊິເອົາເງິນມາແທນເຂົາ ເພາະວ່າມື້ວານນີ້ຄັນພີ່ນ້ອງໄດ້ເບິ່ງຄລິບກະໜ້າຈະຮູ້ ເຮົາໃຫ້ເພິ່ນໄປຢືມເງິນຄົນໃນບ້ານນີ້ ແລ້ວກໍໄປສັກຢາກ່ອນ. ມື້ວານນີ້ເຮົາບໍ່ມີເງິນຈັກກີບເລີຍພີ່ນ້ອງ ແລ້ວມື້ນີ້ເອົາເງິນມາແທນເພິ່ນ ໃຫ້ເພິ່ນໄປໃຫ້ເຂົາເຈົ້າ ແຕ່ວ່າເພິ່ນກໍບໍ່ໄດ້ຂຶ້ນດອກຂຶ້ນຫຍັງເນາະ. ແບບນີ້ແຫຼະພີ່ນ້ອງ ບ້ານເຮົາຄຳມັງມາບໍ່ມີທາງອອກ ກໍຍັງມີຄົນຊ່ວຍເຮົາ. ຄືເຂົາເຈົ້ານີ້ກະ ກະປີກໍຍັງບໍ່ເຂົ້າໃຈເລື່ອງໜຶ່ງ ກໍຄືຕອນກ່ອນໜ້ານີ້ນະ ໂອ້ ລາວເວົ້າໃຫ້ເຂົາເຈົ້າ ສະໝໍປິເລີຍນະ ແຕ່ເຮົາກໍບອກໄປແລ້ວໄດ໋ວ່າ ແບບນີ້ແຫຼະ ບາດເຈົ້າເຈັບເຈົ້າເປັນມາ ເຈົ້າຄຳມັງມາ ກະຄົນໃນບ້ານນີ້ແຫຼະ ຄົນທີ່ເຈົ້າເຄີຍເວົ້າໃຫ້ນັ້ນແຫຼະ ເຂົາເຈົ້າມາຊ່ອຍມາໂຈມອີ່ຫຍັງກະສັງເກດເບິ່ງລູກຫຼານລາວອີ່ຫຍັງກະບໍ່ໄດ້ມີໃຜສົນໃຈເລີຍນະພີ່ນ້ອງ ມີແຕ່ນ້ອງ ແລ້ວກະລູກລາວນັ້ນສາມຄົນ ຜູ້ເບິ່ງລາວຫັ້ນນະພີ່ນ້ອງ ເບິ່ງນະມີແຕ່ຜູ້ດຽວ ຜູ້ນ້ອຍກວ່າໝູ່ຫັ້ນ ເບິ່ງຕັກນ້ຳຕັກໃນໃຫ້ແມ່ ປ່ຽນເຄື່ອງປ່ຽນຂອງ ຕອນແມ່ລຸກບໍ່ໄດ້. ມື້ນີ້ກໍບໍ່ຮູ້ເພິ່ນໄປສັກຢາແລ້ວລະບໍ່ ເພາະວ່າອາກາດກໍຮ້ອນ ຕອນສວຍນະສັກບໍ່ໄດ້. ມື້ວານນີ້ເຮົາຕັ້ງໃຈວ່າ ຕອນແລກເຮົາເຂົ້າມາແລ້ວພີ່ນ້ອງ ເຂົ້າມາແລ້ວກໍຖາມເພິ່ນ ກໍວ່າຊິໄປສັກຢາຫັ້ນແຫຼະ ແຕ່ວ່າໝໍເພິ່ນໜ້າຈະບໍ່ສັກ ເພາະຕອນສວຍພີ່ນ້ອງ ອາກາດມັນຮ້ອນ ຢາມັນແຮງ ເພາະວ່າຢ້ານມັນຊັອກ ຊັອກມັນແລ້ວມັນຊິຍາກເປັນອັນໃໝ່ອີກພີ່ນ້ອງ. ດຽວໄປຖາມເບິ່ງລາວນຳກັນ ບໍ່ຮູ້ວ່າລາວໄປສັກຢາແລ້ວຫຼືບໍ່. ອີກເລື່ອງໜຶ່ງກໍຄື ຫຼາຍຄົນນະພີ່ນ້ອງຄອມເມັນບອກກະປີຕັດຜົມ ຫາກໍມີເວລາໄປຕັດ ມີເວລາກະຊ່ວງປະມານສອງສາມມື້ກ່ອນນີ້ ບໍ່ໃຈບໍ່ສະບາຍ ໄປຫາໝໍເປັນໄຂ້ຫັ້ນແຫຼະພີ່ນ້ອງ ກະປີຈັ່ງໄດ້ມີເວລາໄປຕັດຜົມ. ແຕ່ລະເທື່ອເຮົາໄປຖ່າຍຄລິບມາຮອດເຮືອນນີ້ພີ່ນ້ອງ ປະມານ 10 ໂມງ ບໍ່ຕ່ຳກວ່າ 10 ໂມງ ບາງມື້ກໍ 11 ໂມງຮອດເຮືອນນະ. ມັນກໍເດິກຄູ່ມື້ ເຮົາກໍບໍ່ໄດ້ໄປຕັດຈັກເທື່ອເລີຍ ວ່າຊິໄປຕັດຈົນເປັນເດືອນພີ່ນ້ອງ ກາຍເວລາມາ ຈັກຄືຫຼືບໍ່ຄືຊົງນີ້ກະພີ່ນ້ອງ. ໂອເຄ ດຽວໄປຕິດຕາມຮັບຊົມຮັບຟັງນຳກັນ. ຈະເອົາເງິນໃຫ້ເພິ່ນໄປໃຊ້ໜີ້. ເງິນທີ່ຢືມເຂົາມາວານ 200,000 ເອົາໄປຄືນເຂົານີ້ເດີ. ຂອບໃຈໄວ້ນີ້ແນ່ ເວລາເພິ່ນເອົາເງິນໃຫ້. ໄວ້ໃຈຫາເບິ່ງແນວຢູ່ແນວກິນໄປໃຫ້ລາວ. ຜ້າກັນຝົນນີ້ນະ ເຮືອນໃດທີ່ມັນມີຜຸພັງ ແລ້ວກໍເຮົາຊິອັນນັ້ນເດີ ພໍໄດ້ໃຫ້ເຂົາເຈົ້ານະ ແກ້ໄຂເບື້ອງຕົ້ນໄປກ່ອນ. ເຈົ້າແກ້ໄຂເບື້ອງຕົ້ນ ຄືພວກຫຼັງຄາ ກັບເຂົ້າແບ່ງແນວຢູ່ແນວກິນເຂົາເລັກໆນ້ອຍໆ. ວ່າມັນເຮັດອີ່ຫຍັງ ມີການປ່ຽນແປງອີ່ຫຍັງນະ ວ່າມັນປ່ຽນແປງອີ່ຫຍັງ ວ່າມັນປ່ຽນແປງແນວໃດ. ມັນເຂົ້າໄປໃນຢູ່ໃນກິນແລ້ວ ເລັກນ້ອຍພີ່ນ້ອງ ເຄື່ອງຂອງນີ້ກໍຈະໄດ້ມີ ພໍໄດ້ແບ່ງປັນເຂົາເຈົ້າພີ່ນ້ອງ. ໃຫ້ເບັດເດ້ ບໍ່ແມ່ນໃຫ້ປາເດ້ ຄືອັນນີ້ໃຫ້ປາແຫຼະ. ກິນແລ້ວກໍເບິດ. ຄືພວກໃຫ້ນ້ຳ ໃຫ້ຫຍັງ ໃຫ້ນ້ຳເບັດ ເປັນຫຍ້າ ອັນນີ້ຄື ແບ່ງເຂົ້າແບ່ງນ້ຳໄປ. ໄປສັກຢາແລ້ວບໍ່? ໄປແຕ່ຈັກໂມງ? ໄປແຕ່ເຊົ້າ. ໄປແຕ່ເຊົ້າ. ດຽວນີ້ເປັນແນວໃດແດ່ລະ? ກໍໄດ້ ຍັງເມື່ອຍນີ້ ເມື່ອຍ. ແນມກ້ອງເລີຍ ຈະແນມຫຍັງພຸ້ນ? ເມື່ອຍ. ເມື່ອຍຢູ່. ປົກກະຕິເຈົ້າສັກຢາ ເຈົ້າບໍ່ໄດ້ໄຂ້ບໍ່ໄດ້ຫຍັງບໍ່ ຄັນໄປສັກນີ້? ບໍ່. ບໍ່ໄຂ້ແນ່ເລີຍບໍ່? ເອີ ຫຼາຍຢ່າງລະ. ໄຂ້ຢູ່ໜ້ອຍໜຶ່ງ. ປົກກະຕິເຈົ້າສັກມາແລ້ວຈະດີເລີຍບໍ່ ຫຼືວ່າມື້ສອງມື້ຈັ່ງດີ? ໂອ້ຍ ສອງມື້ແລ້ວ. ເຂົາຕະກີ້ເຂົາບໍ່ໄດ້ເມື່ອຍ ນີ້ມັນເມື່ອຍ. ແລ້ວກໍມື້ກີ້ນີ້ເອົາເງິນໃຫ້ເພິ່ນໄປໃຊ້ໜີ້ ເພິ່ນມາຖາມຢູ່ບໍ່? ຄົນທີ່ເຈົ້າໄປຢືມເງິນນຳ ເພິ່ນມາຖາມຢູ່ບໍ່? ຖາມວ່າຈັກໂມງມາ ແລ້ວລາວມາ. ປະມານຊ່ຳນີ້ແຫຼະ ຄັນເຂົ້າມາກະ ໂອ້ຍ ຊ່າງຊິວ່າ ເດືອນໜຶ່ງເຈົ້າເປັນຈັກເທື່ອ? ເດືອນໜຶ່ງສາມເທື່ອ ສີ່ເທື່ອພຸ້ນແຫຼະເປັນ. ສາມສີ່ເທື່ອມັນສັກຢາ. ປົກກະຕິຈະສັກຈັກເຂັມເອື້ອຍ ຄັນຈະເປັນນັ້ນ? ເຂັມໜຶ່ງກໍດີແຕ່ກີ້. ແຕ່ກ່ອນເຂັມໜຶ່ງກໍດີ. ດຽວນີ້ສອງເຂັມບໍ່? ສາມເຂັມ. ສາມເຂັມ. ຄັນສາມເຂັມນະ ມັນກຸ້ມໄດ້ຈັກເດືອນ? ໂອ້ ໄປສັກທຸກມື້ນະນ້ອງເອີຍ. ບໍ່ ມັນຍັງມືດ ມັນກໍມືດ. ໂອ້ ແບບນີ້ເຊີ ຂ້ອຍຢ້ານຢ່າງໜຶ່ງເລີຍ ຄືສົມມຸດວ່າເຈົ້າໄປສັກຢາຕະຫຼອດນີ້ ຢາເຂົ້າໂຕຫຼາຍ ມັນລຶ້ງຢາແລ້ວມັນຊິບໍ່ເຊົາ. ເຮັດແນວໃດບາດນີ້? ລູກເຈົ້າເດ ເຈົ້າໄດ້ບອກຢູ່ບໍ່ເມື່ອຄືນນີ້ກະ? ບອກຕະຫຼອດ ລູກຂ້ອຍຊອກ ລູກຂ້ອຍຈົນເມື່ອຍນຳລູກກໍພະນັ້ນ. ບໍ່ແມ່ນໄດ້ຫຍັງນີ້ ມັນບໍ່ເປັນຕາຈັກໜ້ອຍເລີຍ ລູກເຈົ້າບໍ່ໄດ້ສົນເລີຍ. ເພາະວ່າລູກຂ້ອຍເມື່ອຍ. ມັນເຫັນແມ່ເປັນແບບນີ້ ຄວາມຮູ້ສຶກມັນເປັນແບບໃດ? ເຂົາມາເບິ່ງຊ້ຳ. ບໍ່ສົນເລີຍ. ໂອ້ ຢາກເປັນຫຍັງກໍເປັນແມ່ນບໍ່? ຄັນລູກໃດພີ່ນ້ອງ ຈັ່ງຊັ້ນແມ່ນຜົວນີ້ແຮ່ງບໍ່ໃຫ້ເວົ້າເລີຍ. ຜົວບໍ່ເຫັນໜ້າບໍ່ເຫັນໜວດ ຈັກໄປໃສ ຈັກຕາຍຈັກຫຍັງ. ໂອ້ ບັດນີ້ນະ ປົກກະຕິບໍ່ມີໃຜໄປຫາຢູ່ຫາກິນ ແບບເອົາເຂົ້າເອົານ້ຳໃສມາກິນ? ຢູ່ແລ້ວບໍ່ມີໃຜຢູ່. ຢູ່ພາກັນນັ່ງແນມໜ້າກັນ. ຄືບໍ່ຊ່າງຊິເວົ້າອີ່ຫຼີໄດ໋. ລູກເຈົ້າທຳມະດານີ້ມັນເປັນຕາຫາຢູ່ຫາກິນໄດ້ແລ້ວຊ່ຳນີ້ນະ. ຮ້າຍເຈົ້າກໍຮ້າຍບໍ່? ຮ້າຍລູກເຈົ້ານະ ຮ້າຍຢູ່ບໍ່? ໃຜ? ເຈົ້ານະ ເຈົ້າຮ້າຍລູກເຈົ້າຢູ່ບໍ່? ຂ້ອຍບໍ່ຮ້າຍ ຮ້າຍແຫຼະ. ກໍບໍ່ຟັງ ບໍ່ສົນໃຈເລີຍ. ຫຼິ້ນນະພີ່ນ້ອງ ຫຼິ້ນປານເດັກນ້ອຍເລີຍ ຄົນບັກໃຫຍ່ໆ ຢູ່ລໍຢູ່ຫຍັງຫຼິ້ນນຳບ້ານ. ຢູ່ເຮືອນຢູ່ຊານມັນກໍເຮັດວຽກຢູ່ບໍ່? ໃຜເປັນຄົນຕັກນ້ຳ? ນ້ອງຈ້າ. ໂອ້ ປານບໍ່ວ່າໄດ້ນ້ຳ ບໍ່ມີຜົນປະໂຫຍດຫຍັງເລີຍ. ເອີຍ ສະຕະກະດາວ ກະທັງເນາະເດີ. ຢາກນ້ຳ. ຍ່າງເອງໄດ້ລະດຽວນີ້? ຍ່າງຄືວ່າລະ ຍັງເມື່ອຍ. ຍັງຍ່າງບໍ່ໄດ້ຢູ່. ຂຶ້ນເຮືອນນີ້ກໍຂຶ້ນເອງໄດ້ບໍ່? ມັນເປັນແບບໃດ? ມັນລອຍເບິດເລີຍແມ່ນບໍ່? ມັນລອຍໝົດ. ແຕ່ແຂນຍັງໄຄແດ່ ໄຄກວ່າຂາແມ່ນບໍ່? ແຂນໄຄແດ່. ຫັ້ນ ນັ່ງແຊບອັນນີ້ລະບໍ່ເປັນລຸກ. ຈະເປັນແບບຄ້າຍໆອຳມະພາດເຄິ່ງຊີກຫັ້ນນະ ແຕ່ວ່າມັນເປັນນະ ບໍ່ໄດ້ເປັນແບບຖາວອນພີ່ນ້ອງ. ແຕ່ເຮົາວ່າເລື່ອງແບບນີ້ນະ ມັນເວົ້າບໍ່ໄດ້ ເພາະວ່າອີກຢ່າງໜຶ່ງກໍຄືຂາດສານອາຫານ. ເຈົ້າກໍກິນຜັກຢູ່ບໍ່? ຜັກ ເອົາມາແກງມາຫຍັງຢູ່ບໍ່? ມັນບໍ່ໄດ້ດີຈັກເທື່ອເລີຍແບບນີ້ນະ. ແມ່ນຢູ່ວ່າເຮົາສັກຢານັ້ນ ສັກຢາມັນກໍຕ້ອງກິນເຂົ້າສານອາຫານໃຫ້ມັນຄົບຫ້າໝູ່ຫັ້ນແຫຼະ. ນີ້ຂ້ອຍບໍ່ຊ່າງຊິເວົ້າແລ້ວ ເລື່ອງເຮັດສວນນີ້ມັນບໍ່ແມ່ນຫຍັງດອກ ເຮັດກໍສູ່ເຈົ້າໄດ້ກິນ. ກິນນ້ຳແທນເຂົ້າ ກິນນ້ຳ ກິນເຂົ້ານີ້ກິນໄດ້ຢູ່ບໍ່? ກິນເຂົ້ານີ້ ບໍ່ມີອາຫານພະລັງ ຫາກະແຕກເອີຍ. ອັນນີ້ເຊີ ເຈົ້າກໍເອົາຕົວເອງໃຫ້ມັນລອດແດ່ເທາະ. ຄັນຖ້າແຕ່ແບບນີ້ມັນກໍບໍ່ໄຫວເດ້. ຂ້ອຍບໍ່ແມ່ນວ່າຊິໄດ້ເຂົ້າມາຄູ່ມື້ຄູ່ມື້ ແມ່ນຢູ່ວ່າເຂົ້າມາກໍມີແນວຕິດໄມ້ຕິດມືມາໃຫ້ຕະຫຼອດ ແຕ່ກໍຢ່າງໜ້ອຍກໍເອົາຕົວເອງໃຫ້ມັນກຸ້ມຫັ້ນນະພີ່ນ້ອງ. ເຮົາບໍ່ໃຫ້ກໍເຮັດ ເອົາໄວ້ແລ້ວເຮົາກໍໄປຫາ. ອັນນີ້ມັນບໍ່ມີຄົນຫາ ມີແຕ່ຄົນກິນ. ລູກເຈົ້າແຮ່ງກິນຫຼາຍແມ່ນບໍ່? ໂອ້ ໄປຫຼິ້ນເມື່ອຍໆມາແຮ່ງຫິວເຂົ້າ ມັນບໍ່ເກີດຜົນປະໂຫຍດຫຍັງເລີຍ. ໄດ້ເງິນ ໄດ້ເງິນ ໂອ້ ຂໍລະຂໍ ຂໍລະຂໍ. ແມ່ນ ໄດ້ເງິນແລ້ວເປັນແບບນັ້ນ. ໄດ້ເງິນເຂົາໄປສັກນະ ມັນໄປສັກນະ. ມັນກໍຄິດຢາກໄປເຮັດວຽກຢູ່ບໍ່ລູກເຈົ້ານະ? ຄືເປັນແບບນີ້ ຄືສົມມຸດວ່າເຈົ້າມື້ມາຍ່າງບໍ່ໄດ້ນີ້ ມັນຄິດຢາກຫາເງິນມາໃຫ້ແມ່ໄປສັກຢາຢູ່ບໍ່? ຈັກເປັນແບບໃດ ຂະໜາດຍັງບໍ່ທັນໃຫຍ່ເດ້ພີ່ນ້ອງ. ຄັນໃຫຍ່ກໍເວົ້າແນວບໍ່ດີ ຄືສົມມຸດວ່າກິນຢາມ້າອີ່ຫຍັງຈະແຮ່ງກະເຕັກແລ້ວ. ຜູ້ຍິງນະບໍ່ໄດ້ຕ່າງຫຍັງກັບຜູ້ຊາຍເລີຍແມ່ນບໍ່? ຂ້ອຍບໍ່ຊ່າງຊິບອກ ເລື່ອງຫ້ອງນ້ຳຫ້ອງໃນກໍພາກັນເຮັດຊະເນາະ. ກະແຕອັນນີ້ເຈົ້າເອົາມາແຕ່ໃສ? ແຕ່ໂຕນີ້ ຊື້ເອົາບໍ່? ເຫັນບໍ່? ເຫັນເດ້. ບໍ່ ນີ້ກະແຕະນີ້ນະ. ອັນໃດ ຝານະ? ນັ້ນ ຝາ ນີ້ຝາເຮືອນນີ້ ຝາເຮືອນ. ຄັນໄດ້ແບບນີ້ນະ ປະມານສາມສີ່ອັນກໍໄດ້ແລ້ວ ຫ້ອງນ້ຳເຈົ້າເຈົ້າ ຄັນຢາກເຮັດອີ່ຫຼີກະ ຫາເອົາຝາເລົ້າເຂົ້າ ເລົ້າເຂົ້າກໍບໍ່ໄດ້ມີຮອດເຂົ້າ. ລູກເຈົ້າກໍພັດອາຍບໍ່? ຈັກມັນວ່າ ຈັກຄວາມວ່າຫັ້ນນະ. ນີ້ ທາງຫຼັງເຈົ້ານີ້ມັນໃຜຊະ? ສອນດອກອັນນີ້ນະ ຢູ່ເທິງຫົວພໍ່ແມ່ນີ້ມັນກໍບໍ່ຄວນແຫຼະ. ນີ້ລະ ນີ້ຜູ້ຍິງຄົນນີ້ລະ ກໍຄືກັນ. ຖ້າຜູ້ຍິງນະ ເປັນຜູ້ຍິງຍັງປານນີ້. ພຸ້ນ ຜູ້ນັ້ນເບິ່ງມາ. ລອງເອີ້ນເບິ່ງດູ ລອງເອີ້ນລົງມາພີ້ເບິ່ງດູ. ນາງ ເຊົາແລ້ວ ຢ່າແລ້ວ ນາງ. ແລ້ວແຫຼະລູກລາວ ມັນເຂົ້າ ນາງໃສລະລະ. ມີແຕ່ຜູ້ຄູນໆເນາະ. ພຸ້ນນະ ຜູ້ນັ້ນນະມັນມາ. ອັນນັ້ນຊິຍັງໄຄໆແດ່ ຍັງນ້ອຍ. ຈັກໜ້ອຍນີ້ ຄັນວ່າແນວບໍ່ດີເອົາຜົວໄປ ເຈີຜົວບໍ່ດີນີ້ແຮ່ງກະເຕັກ ລັງແກແມ່ອີກຊັ້ນບໍ່ຈັກ ຄັນເປັນແບບນັ້ນ. ຄັນວ່າຢາກໄດ້ເງິນ ຢາກດຸດນານະ ໂອ້ ຂໍນຳກວ່າ ໃຫ້ດຸດນາໄດ້ 2 ລ້ານກໍດຸດໃຫ້ ໄຮ່ໜຶ່ງ. ມີເງິນດຸດນາອີກ. ຄືຊິເອົາເງິນໃສມາໃຫ້ບັດນີ້? ອ້າວ ຢ້ານວ່າຢາກເຮັດຫຍັງໃຫ້ນີ້ ເຮັດໃຫ້ເລີຍ ຄືວ່າລະ ເອື້ອຍບໍ່ສຸຂະພາບບໍ່ແຂງແຮງ. ລອງເບິ່ງ ລອງຫາເບິ່ງ. ຫາຊ່າງເນາະ. ຫາດ້ວຍຕົວເອງເບິ່ງແຫຼະ. ຜູ້ນີ້ແຫຼະ ຈະເລີກ. ອັນໃດກໍເຮົາ ມັນກໍບໍ່ໄຫວເລີຍ. ເຫັນວ່າຫັ້ນໄດ້ 2 ລ້ານນີ້ ຂ້ອຍດຸດໃຫ້. ເຂົ້າມາແລ້ວລະ. ເຫັນບໍ່ ຕອນເຈົ້າຍັງບໍ່ໄດ້ນາ ເຈົ້າກໍວ່າເຈົ້າຊິເຮັດສວນ ເຈົ້າຊິເຮັດຫັ້ນເຮັດນີ້ ສຳມາປີ ຕອນເຈົ້າຍັງບໍ່ທັນໄດ້ ວ່າເຈົ້າໄດ້ມາກະແບບນັ້ນແຫຼະ ຄົນໄປຕັກກໍບໍ່ມີຊ້ຳ ບໍ່ໄດ້ມີຜົນປະໂຫຍດຫຍັງເກີດຂຶ້ນເລີຍ. ຂ້ອຍໝົດເທົ່ານັ້ນ ຂ້ອຍຢາກໄດ້ ອັນນີ້ຂ້ອຍເຈັບ ຂອງຂ້ອຍບໍ່ເຈັບ ຂ້ອຍໄປຫາເຄື່ອງກິນ. ໂອ້ຍ ຄັນສົມມຸດວ່າໄດ້ດຸດໄດ້ຫຍັງແລ້ວກໍບໍ່ມີຄົນເຮັດອີກຄືເກົ່າ. ກໍຂ້ອຍເອງນີ້ເຮັດ ໃຜເຮັດນ້ອງເອີຍ. ຂ້ອຍຮູ້ອະນາຄົດແລ້ວນະເອີຍ. ກໍຂ້ອຍແຫຼະເຮັດ ໃຜເຮັດ. ເລື່ອງໄຮ່ເລື່ອງນານະ ຂ້ອຍບໍ່ປະ ພໍດີນະຂ້ອຍເຮັດ. ເຈັບກໍຢູ່ກ່ອນ ຫັ້ນໆ ນະລີເປັນໄດ້ໄປໄດ້ແລ້ວກໍໄປເລີຍ. ໄປໄດ້ເປັນຫຍັງແລ້ວກໍໄປ. ຄືເກົ່າຫັ້ນແຫຼະ ຈັກມື້ອີກເດືອນໜຶ່ງ ຈັກມື້ຈັກກີ່ເທື່ອ ຫາເງິນໃສ່ ແຕ່ຫາເງິນມາສັກຢາເຈົ້າກໍພໍແຮງແລ້ວໃດ໋ ເຂັມລະແສນແມ່ນບໍ່ ເຈົ້າໄປສັກນະ ສາມເຂັມ ສາມເຂັມກໍ 300,000 ໄດ້ເຂົ້າເຄິ່ງກະສອບຫັ້ນແຫຼະ ພີ່ນ້ອງຄິດເບິ່ງ ມັນເປັນຍັງໄງ ອະນາຄົດນີ້ ສັກຢາໄປຕະຫຼອດ ລຶ້ງຢານີ້ແຮ່ງຊິບໍ່ເຊົາ ມັນເຂົ້າຮ່າງກາຍເຮົາຕະຫຼອດ ແຕ່ປົກກະຕິຫັ້ນ ສັກເຂັມດຽວເນາະ ດຽວນີ້ກໍຍັງສອງສາມ ມັນກໍເພີ່ມໄປເພີ່ມໄປ ແບບນີ້ແຫຼະພີ່ນ້ອງ ສານອາຫານບໍ່ຄົບຫ້າໝູ່ ແລ້ວກໍເລື່ອງຜັກເລື່ອງສວນ ເຮັດອັນນັ້ນ ກິນຫຍ້າ ກິນຜັກກິນຫຍ້າອີ່ຫຍັງມັນກໍບໍ່ໄດ້ກິນ ມີແຕ່ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ ແລ້ວກໍຫອຍ ແມ່ນບໍ່ ທີ່ຈະກິນນະ? ຫອຍກັບໜໍ່ໄມ້ ໜໍ່ໄມ້ ຫອຍ ອັນນັ້ນ ສອງອັນສອງຢ່າງນີ້ ຂີ້ເຫຼັກເດ້ ຂີ້ເຫຼັກ ຂີ້ເຫຼັກ ຂີ້ເຫຼັກກໍຍັງຄ້າຍໆແດ່ ມັນເປັນຊະນິດຜັກຢູ່ ຜັກກູດຜັກຫຍັງຢູ່ ເຈົ້າບໍ່ໄດ້ໄປເກັບມາກິນບໍ່? ບໍ່ມີ ແລ້ວຜັກກະຊວມນ້ຳຂອບມື ຄືປາກະປ໋ອງນີ້ ຊິເຈົ້າໄປເຮັດແນວໃດກິນ? ແກງ ແກງ ໄຄແນ່ ເພິ່ນຍັງຮູ້ແກງ ປິວໆ ຫັ້ນເດ້. ລູກເຈົ້າບໍ່ອັນນັ້ນ? ເອີ ເດ້ພີ່ນ້ອງ ຊ່ຳເດັກນ້ອຍຫັ້ນເດ້. ຫ້ອງວົງໆ ວ່າງໆ ແລ່ນໄປແລ່ນມາຢູ່ ບໍ່ເປັນປະໂຫຍດຫຍັງເລີຍ. ມັນບໍ່ສົນໃຈແມ່ນະ ຢາກຕາຍກໍຕາຍແມ່ນບໍ່? ຕາຍກໍຕາຍ ຫັ້ນບໍ່ ມັນບໍ່ເວົ້າຫຍັງ ເຈົ້າຫັ້ນຕາຍຊຽງວ່າ. ໂອ້ ຢ່າງໜ້ອຍກໍມີຄວາມຄິດແດ່ຈັກໜ້ອຍ. ເຈົ້າຄິດວ່າເຈົ້າຊິໄດ້ກິນແຮງລູກຢູ່ບໍ່ເອື້ອຍ? ຂ້ອຍກໍຄິດວ່າຢາກກິນແຮງລູກ ເບິ່ງລູກບໍ່ນີ້ຢາກກິນແຮງຄ່ະ. ບໍ່ມີຄວາມຄິດໃນຫົວແລ່ນມາ ບໍ່ມີວີ່ແວວເລີຍ. ເປັນຍາຍວ່າກິນຢາບ້າແລ້ວ. ຂະໜາດຍັງນ້ອຍໆ ຍັງສ່ຳນີ້ລະ. ຄັນບໍ່ນ້ອຍນັ້ນເຊີ. ຄັນສົມມຸດວ່າບໍ່ໄດ້ກິນຢາ ເອົາເມຍພັດຕ່າງໄດ້ ບັດນີ້ຢາກເຮັດວຽກໄດ້ ເອົາເມຍນະ ແປັບດຽວກໍໄດ້ລູກ. ຄັນວ່າກິນຢາແລ້ວກໍແລ້ວແຫຼະ ເອົາເມຍກໍບໍ່ຢາກມີໃຜເອົາແລ້ວນະ ຄັນຄົນຕິດຢານະ. ຜູ້ຍິງນັ້ນກໍບໍ່ມີຄວາມແຕກຕ່າງຫຍັງກັບຜູ້ຊາຍເລີຍ ຄ້າຍໆແນ່ ແລ້ວກໍທີ່ວ່າເພິ່ງພາອາໄສໄດ້ຢູ່ເຮືອນມີແຕ່ນ້ອງນີ້ແຫຼະ ນ້ອງກໍຕາມແຮງຕາມກຳລັງລາວຫັ້ນແຫຼະ ຄົນບັດ ຄົນບໍ່ແຂງແຮງ. ແຂງແຮງລາວກໍເປຍ. ລາວບໍ່ໄດ້ໄປຂໍເຂົ້າລາວບໍ່ດຽວນີ້ ເຈົ້າຊິໄປຂໍເຂົ້າມື້ໃດບັດນີ້? ມື້ອື່ນໄປຂໍແລ້ວ. ບໍ່ໄດ້ຢ້ານນະຕິ? ບໍ່. ຊ່ວງໜຶ່ງຢ້ານ ເຂົາເຈົ້າແບກຂຶ້ນລົດຕູ້ພີ່ນ້ອງ ເຂົາເຈົ້າຍ່າງຂຶ້ນລົດເຂົາກໍບໍ່ເອົາຊ້ຳ ຂ້ອຍວ່ານະ ຈັກຊິຢ້ານເຮັດຫຍັງ ຕົວເອງອົດຢູ່ ບໍ່ມີແນວຢູ່ແນວກິນກັນ ນັ່ງແນມເບິ່ງໜ້າກັນຊື່ໆ. ກິນຢູ່ມື້ນີ້ລະ. ໄປເນາະ ຄືວ່າຄັນມີເຂົ້າແບບນີ້ກໍແຮ່ງດີແຫຼະ ກໍແຮ່ງໄປແຫຼະ ບໍ່ແມ່ນມີແລ້ວຢູ່ເດ້ ມັນກໍເບິດບາດນີ້. ເຈົ້າອາບນ້ຳອາບໃນກໍໃຊ້ສະບູຢູ່ບໍ່? ມີສະບູອາບຊື່ ໆ. ນີ້ສະບູນະ ເອົາໃຫ້ສອງກ້ອນ ໃສ່ ເຄື່ອງຂອງກໍໄດ້ຊັກຢູ່ບໍ່? ແຟັບເຮົາກໍເບິດແລ້ວ. ເມື່ອຍ ເມື່ອຍ. ເຫັນບໍ່? ມີບໍ່ສະບູນີ້ ເອົາສະບູໃຫ້ສອງກ້ອນ ເຫັນບໍ່? ເອົານ້ຳອາບໃນຫຸກສະບູໃຫ້ມັນ ເຫັນສະບູສອງກ້ອນ ເອົາໄວ້ໃຫ້ເຈົ້າໄວ້ອາບຫັ້ນແຫຼະ. ສະບູພຸ້ນບໍ່ມີ ເຈົ້າວ່າສະບູພຸ້ນບໍ່ມີ. ໂອ້ຍ ເຈົ້າຊິຂຶ້ນເຮືອນບໍ່ດຽວນີ້? ລຳເອົາໄປ. ຂຶ້ນຊິເຮັດແນວໃດ? ເຈົ້າໂຈມເອົາເອື້ອຍເຈົ້າຂຶ້ນໄດ້ບໍ່? ບໍ່ແພ້. ບໍ່ແພ້. ນັ່ງຕຽງຢູ່ນັ້ນແຫຼະ ນອນຕຽງຢູ່ນັ້ນ. ນອນຕຽງຢູ່ນັ້ນ. ອະໄລກໍ? ວ່ານອນຕຽງຢູ່ນັ້ນ. ນອນຕຽງກັບເຈົ້າຫະ? ນອນຕຽງເຂົາ. ຍາກກວ່ານີ້ແຫຼະ ຄັນເຮົາເປັນມານັ້ນ. ເມື່ອຍລະ. ເມື່ອຍເດີ. ຄືວ່າຕຽງມື້ວານນີ້ກໍຈະແບກໄມ້ນັ່ງບໍ່? ຂ້ອຍຢາກໄດ້ ແລ້ວກໍເມື່ອຍໃຫ້ເຂົາ. ຕຽງກໍບໍ່ມີໃຜຍໍນະ ຮົ່ມ ໃຜກໍບໍ່ຢູ່ໃນແດດ. ໂອ້ໂຫ. ມີຕາມແຮງຕາມກຳລັງຊິຈ່າຍເອງດອກ. ຂ້ອຍຢາກເວົ້າຂ້ອຍ. ເອົາ ບັດນີ້ນະ ເຂົາວ່າຂ້ອຍນີ້ຫັນແຮງ. ຫັນແຮງ ມື້ຢູ່ຕະຫຼອດ. ຜູ້ນີ້ກະຊິເຮັດກະບໍ່ມີແຮງ. ບໍ່. ລູກກະພັດຂີ້ຄ້ານ ພັດຜົວພັດກິນຢາຊະ ບໍ່ໄດ້ສົນຮອດເມຍ. ແລ້ວກະເບິ່ງ ຄິດຢາກເບິ່ງເຈົ້າຢູ່ບໍ່ ຜົວເຈົ້ານະເອື້ອຍ? ຊັກໄປໃສ ໄປໃສ ໄປຊັກກໍບໍ່ເຮັດໜ້າມັນ ຂ້ອຍໄປຊັກຜູ້ດຽວຂ້ອຍ. ໄມ່ສົນ. ໂອ້ຍ ລາວບໍ່ໄດ້ຢາກເຕະລະຕິດຽວນີ້ນະ? ໃຜຈັກເອີຍ ບໍ່ໄດ້ຊໍມັນ ຊໍກໍເຕະອີກ. ຄັນຈະວ່າລາວອາລົມຂຶ້ນແລ້ວແມ່ນບໍ່? ໂອ້. ຄົນຕິດຢາມັນເປັນແບບນີ້ແຫຼະພີ່ນ້ອງ. ດີແລ້ວລາວຍັງບໍ່ເອົາເງິນນຳເຈົ້າໄປຊື້ຢາຫັ້ນ ລາວຍັງເອົາເງິນລາວເອງໄປຊື້ ເຮັດວຽກເອົາຢາ. ເຮົາບໍ່ໄດ້ຢາກສະໜັບສະໜູນປານໃດເດີພີ່ນ້ອງ ເລື່ອງແບບນີ້ນະ ມັນບໍ່ໄດ້ເປັນປະໂຫຍດຈັກໜ້ອຍເລີຍ. ເມື່ອຍເດ້ ນ້ອງເອີຍ ເມື່ອຍເລີຍ. ຊິເຮັດແນວໃດ ນັ່ງຢູ່ນີ້ກັນບໍ່ມີບ່ອນນັ່ງ ຊິຂຶ້ນເຮືອນກໍຂຶ້ນບໍ່ໄດ້ບາດນີ້. ເມື່ອຍລະຂ້ອຍ. ໂອ້ຍ. ຫາໜຶ້ງເຂົ້າໜຶ້ງນ້ຳກິນຊະບາດນີ້ນະ. ມື້ນີ້ທ່ານໄດ້ກິນເຂົ້າແລ້ວບໍ່ນີ້? ກິນເຂົ້າແຕ່ເຊົ້າ. ລາວກິນຕະຫຼອດລາວຫະ ສອງເທື່ອສາມເທື່ອກິນ. ໂອ້ຍ ພີ່ນ້ອງ ສຽງກ້ອງແກ້ງກ້ອງແກ້ງ. ເອື້ອຍເຈັບພຸ້ນ ໄປຢູ່ກາງບ້ານ. ມື້ອື່ນຄັນສົມມຸດວ່າເຈົ້າເຊົານີ້ ເຈົ້າກໍໄປຫາກິນແລ້ວແມ່ນບໍ່ນີ້? ຍັງບໍ່ທັນໄປເອີຍ. ຍັງບໍ່ທັນໄປຢູ່. ເຈົ້າກໍຮູ້ຢູ່ວ່າຄັນເຮັດໜັກແລ້ວມັນມື້ມັນເປັນ ເຈົ້າກໍເບົາໄດ້ກໍເບົາ ວຽກໜັກຫັ້ນ. ຄັນວ່າໜັກມັນກໍບໍ່ປານໃດດອກນະ ນ້ຳກໍນີ້ຢູ່ຫົວບ່ອນນອນຕົວເອງໂລດ ມັນຊິແບກນ້ຳກະ ຫາຟືນຫາຫຍັງ ຜູ້ໃດເປັນຄົນໄປຫາເອື້ອຍ? ກໍເອື້ອຍນັ້ນແຫຼະ. ເຈົ້າໄປຫາ. ນີ້ ຜູ້ນີ້ກໍໃຫ້ມັນເປັນປະໂຫຍດແດ່ຈັກໜ້ອຍ ຂ້ອຍເມື່ອຍຢາກເວົ້າລະ. ເຮັດຜັກເຮັດສວນກໍຄັນດີກໍພາກັນເຮັດຊະເດີ. ເອົາ ບັດນີ້ນະ ເຂົ້າໄປກ່ອນ. ເອົາ ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່. ຢູ່ດີມີແຮງ. ເຊົາໄວໆຊະ ໄປຫາຢູ່ຫາກິນ. ອັນນີ້ກໍຄືຊິດົນລະ ຊິບໍ່ໄດ້ເຂົ້າມານີ້ກະ ເອົາເງິນໄປໃຫ້ເຂົາເຈົ້າຊະເດີ. ບໍ່ມີຂີ້ດອກ ບໍ່ໄດ້ມີຫຍັງຕິ? ຢືມ 200,000 ໃຫ້ 200,000 ເນາະ. ອີນາງ ຄັນສົມມຸດວ່າອ້າຍມານະ ຈະມານັ່ງກັບແມ່ເຈົ້າຢູ່ພີ້ ບໍ່ແມ່ນວ່າຊິໄປຢູ່ເທິງຫົວແມ່ເດີ. ນັ່ງດີໆ ນັ່ງດີໆ ເບິ່ງອ້າຍຊິບອກນີ້. ໂດຍ. ປານນັ້ນນະ ພີ່ນ້ອງລູກລາວ. ເອົ້າ ດຽວດົນຊິເຂົ້າມາຈອບໃໝ່ ຢູ່ດີມີແຮງ. ໂອເຄ ພີ່ນ້ອງ ກໍເວົ້າແຫຼະ ເບິ່ງລູກລາວ ໂອ້ຍ ບໍ່ແມ່ນຕ້ອງເວົ້າເລີຍ ບໍ່ໄດ້ເປັນຕາສະເທດຈັກໜ້ອຍເລີຍ. ຄືໃນນີ້ແຫຼະ ຍ່າງແລບຫຼິ້ນໄປແລບຫຼິ້ນມາຢູ່ ກໍມີເມື່ອຍຢາກເວົ້າ ແຕ່ແມ່ຕົວເອງເປັນແບບນັ້ນກໍຍັງບໍ່ໄດ້ສົນໃຈ ບໍ່ໄດ້ຄິດຢາກເບິ່ງຢາກຫຍັງຈັກດີເລີຍ. ຊິຖ້າແຕ່ເຮົາ ອາໄສແຕ່ເຮົາ ມັນກໍບໍ່ໄຫວແລ້ວພີ່ນ້ອງ. ຢາກໄດ້ອັນນັ້ນແດ່ ຢາກໄດ້ເງິນໄປດຸດນາ ກໍເປັນກໍຮູ້ແຫຼະ ຄັນວ່າໄດ້ເງິນໄປດຸດນາກໍຄືເກົ່າ ເພິ່ນກໍບໍ່ເຮັດຄືເກົ່າ ຄືຕາມທີ່ເຫັນນັ້ນແຫຼະ. ຕອນຍັງບໍ່ທັນໄດ້ນ້ຳນະ ໂອ້ຍ ຢາກເຮັດສວນ ຢາກເຮັດຫັ້ນ ຢາກເຮັດນີ້ ບໍ່ໄດ້ມາແລ້ວກໍຄືເກົ່າ. ບໍ່ມີຄົນຢາກຕັກນ້ຳຊ້ຳ ໝົດຄຳຊິເວົ້າພີ່ນ້ອງເອີຍ. ໂອເຄພີ່ນ້ອງ ອັນນີ້ກະເຄື່ອງຂອງເອົາມາໃຫ້ກະຈາກທີມງານແມ່ເມກ ກະຕ້ອງຂໍຂອບຄຸນຂອບໃຈທາງແມ່ເມກ ແລະກະທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບເນາະ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດກໍພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກໍພີ່ເດີພີ່ນ້ອງ. ນີ້ຄືແບບນີ້ແຫຼະ ຜູ້ນ້ອຍແຫຼະພີ່ນ້ອງເປັນຄົນໄດ້ເອົາ ຜູ້ໃຫຍ່ຫັ້ນແລ້ວ ບໍ່ໄດ້ສົນຮອດແມ່. ໂອເຄພີ່ນ້ອງ ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ ປີຊິຂໍໂຕໄປກ່ອນພີ່ນ້ອງ ສະບາຍດີ.